ພິ່ນກໍຍ່າງກຳລັງເດີນ. ໄດ້ ວາງແຖວນີ້ກໍໄດ້. ສະບາຍດີເບິດທຸກຄົນ ສະບາຍດີ. ມື້ນີ້ຂວັນໄປເລາະຕະຫຼາດມາ ກະຊິກຽມເຄື່ອງໃສ່ບາດຄືເກົ່າ ເປັນປະເພນີຫໍ່ເຂົ້າປະດັບດິນເນາະທຸກຄົນ. ເຮົາມາເບິ່ງນຳກັນວ່າຂວັນຊື້ອີ່ຫຍັງມາແດ່. ຂວັນກະໄປຊື້ຫໍ່ເຂົ້າມາເນາະ ກະຊິປະມານນີ້. ອຸ້ຍ ໂຟກັສບໍ່ໄດ້ກ້ອງ. ເນາະ ເພາະວ່າປີນີ້ຂວັນບໍ່ໄດ້ເຮັດເອົາ ຊື້ 10 ຫໍ່. ອັນນີ້ກະບໍ່ໄດ້ເອົາອອກມາໃຫ້ເບິ່ງເນາະ ມີຫໍ່ເຂົ້າ ຕຽມໄປຢາຍ. ອັນນີ້ເຂົາເຈົ້າຈະຢາຍ 3 ໂມງເຊົ້າ ຫຼືວ່າ 4 ໂມງເຊົ້າ ທີ່ວ່າຕອນເຊົ້າໆເນາະທຸກຄົນ ເພື່ອແບບວ່າເຂົາເຈົ້າປ່ອຍຜີອອກມາກິນຊີ້ນະ ຍາດຕິພີ່ນ້ອງຜູ້ທີ່ລ່ວງລັບໄປເນາະ. ກະຊິມີເຂົ້າຕົ້ມ ຕົ້ມທີ່ຂວັນຊື້ ແລ້ວກະມີຂະໜົມເນາະ. ນີ້ທຸກຄົນ ເຮົາຊິໄປຢາຍຫໍ່ເຂົ້າ ນີ້ ມາໃນຊຸດນອນ. ໂອ້ຍ ຕາຍໄຟ ຕາຍໄຟ. ອຶບ ໄປ ໄປ ໄປກັນເລີຍ. ໄປຄ່ະ ໄປ. ນີ້ໄໝ? ໄປ ນີ້ນະ ເຂົາເຈົ້າກຳລັງຢາຍ ມາ ຢາຍເລີຍຈ້າ. ກ້ອງກະຊິມືດໆ ອັນນີ້. ເຮົາໃກ້ຢູ່ນີ້ເລີຍ ເຊີ. ຈຸດບໍ່ດັບ ໃສ່ໃນໆໂລດ. ເອົາອອກບໍ່ໄດ້ ມັນຊິຈູດມືຂ້ອຍ. ຄືພີ່ນ້ອງຜູ້ໃດທີ່ລ່ວງລັບໄປ ສັບພະເວສີທັງຫຼາຍ. ເອົາ ຊິໄປວ່າເອົາ ຮັບເອົາຫໍ່ເຂົ້າສ່ວນບຸນບາດນີ້ນະ ລູກຫຼານມາທຳບຸນທຳສິນໃຫ້ແລ້ວບາດນີ້ນະ. ອັນນີ້ກໍຊິເປັນຫົນທາງ. ເຂົາເຈົ້າເຮັດຢູ່ບໍ່ນີ້ ເພິ່ນກໍຈົ່ມຢູ່ວ່າ. ໃນຂະນະນີ້ 3 ໂມງເຊົ້າທຸກຄົນ ເຂົາເຈົ້າມາຢາຍກ່ອນເຮົາລະ. ສັງເກດເບິ່ງ ຈະມີທຽນໃຕ້ຮຸ່ງ ແມ່ນເຂົາເຈົ້າມາຢາຍກ່ອນລະເນາະ. ເຂົາເຈົ້າປ່ອຍຜີ 3 ໂມງເລີຍ ຄືນີ້ເຂົາເຈົ້າກຳລັງຢາຍຄືກັນ. ເອົາ ເອົານີ້ນະ ອັນນີ້ເຮົາໃຫ້ໄອ້ເຂົາຢາຍ. ເອົາເບິດແລ້ວຫວາ? ໄປ. ວາງແຖວນີ້ກໍໄດ້. ຕົວນີ້ບໍ່? ເຂົ້າ ເຂົ້າ ເຝີວະ ປາດ ໃສ່ພິກໄທເອົາເດີ. ຢຽບເດີ ຢຽບ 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 ໃສ່ຈັ່ງ ໃຫ້ກິນທົ່ວເຖິງກັນເດີ. ໃຫ້ຖືກເລກມື້ໜ້າ ຊິເຮັດຫຼາຍໆກວ່ານີ້ເດີພີ່ນ້ອງ. ອັນນັ້ນ ສອງກ້ອນ ທາງໃດສອງກ້ອນ? ເອີ ສອງກ້ອນ ເອົາໂລດເດີ ເບິ່ນໂລດເດີ ສອງກ້ອນ. ແຕ່ຊີ້ນນີ້ ອັນ ເບິ່ນບໍ່ໄດ້. ກິນເຝີຢູ່ວັດ. ອັນນີ້ວັດອຸໂມງຕິ? ແມ່ນ. ສຳລັບຄລິບນີ້ເນາະ ຂວັນກໍໄດ້ມາປິດຄລິບຢູ່ຮ້ານຄືເກົ່າ ຫຼັງຈາກໄປໃສ່ບາດມາເນາະ. ຂໍໃຫ້ທຸກຄົນມີຄວາມສຸກເດີ ໃນວັນຫໍ່ເຂົ້າປະດັບດິນ. ເດີນທາງໄປທ່ຽວ ໄປຫຼິ້ນຕາດ ໄປຫຼິ້ນໃສກິນ ກໍໃຫ້ມີສະຕິເນາະ. ສຳລັບຄລິບນີ້ ມັກບໍ່ມັກກໍຢ່າລືມກົດໄລ້ ກົດແຊ ກົດຕິດຕາມໃຫ້ຂວັນນຳເດີ. ສຳລັບຄລິບນີ້ ບາຍບາຍ.